ພີ່ນ້ອງເອີຍເນາະ ໃນທີ່ສຸດກະເສັດເປັນທີ່ຮຽບຮ້ອຍເນາະ ກະພໍດີ ອັນ ມີຈັກດອກດອກໄຟ? ສີ່ດອກ ສີ່ດອກພີ່ນ້ອງເອີຍ ເສັດເນາະ ອັນນີ້ກໍຄືຂ້າງບົນພີ່ນ້ອງເອີຍ ຂ້າງລ່າງຫ້ອງນ້ຳນັ້ນແຫຼະເນາະ ແມ່ນ ຫ້ອງນ້ຳ ເຮືອນຄົວ ເຮືອນຕາລາງ ໂດຍ ເພິ່ນກໍເຮັດຄັກອີ່ຫຼີ ຕໍ່ໄປພຸ້ນ ຕໍ່ໄປຫຼາຍບ່ອນເນາະ ຫຼາຍບ່ອນ ສີ່ເສັ້ນເນາະພີ່ນ້ອງ ສີ່ເສັ້ນ ຫ້າເສັ້ນເລີຍເນາະ ຫ້າ ໂຕສຽບ ຂັ້ນຕອນນີ້ກະຊິໄດ້ມາຈ່າຍເງິນເນາະ ຄ່າສ້າງເພິ່ນພີ່ນ້ອງເອີຍ ຄ່າໄຟເນາະ ຍັງເຫຼືອຢູ່ 8 ລ້ານ 5 ເນາະ ເຈົ້າ ເອົາກ່ອນ 2 ລ້ານ 5 ໂດຍ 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 ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ 500,000 ມາເປັນຄັດເລີຍບາດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ ມື້ນີ້ກະມາອັບເດດເລື່ອງຂອງການເຂົ້າໄຟຟ້າຂອງທາງອ້າຍແກ້ວເພິ່ນ ພີ່ນ້ອງເອີຍເນາະ ມື້ນີ້ທາງຊ່າງເພິ່ນກໍມາອີກລອບສອງ ພີ່ນ້ອງເອີຍ ມາດຶງໄຟບາດນີ້ ຫຼືວ່າມາດຶງສາຍໄຟເນາະ ຜູ້ ເພິ່ນກະດຶງກັນຢູ່ພຸ້ນເນາະ ບ່າວຫຼ້າກະຊິໄປເບິ່ງເນາະ ໄປຕິດຕາມເບິ່ງທາງອ້າຍແກ້ວ ເພິ່ນດຶງສາຍໄຟ ແລ້ວກະມີຄົນມາຊ່ອຍເພິ່ນຫຼາຍຢູ່ ພີ່ນ້ອງເອີຍເນາະ ແລ້ວກະມີທັງຊ່າງໄຟນຳແດ່ ພີ່ນ້ອງເອີຍ ເຮັດນຳກັນຢູ່ຫັ້ນແຫຼະ ພີ່ນ້ອງເອີຍ ນີ້ ພຸ້ນ ເພິ່ນພາກັນດຶງກັນຢູ່ ສາຍໄຟນີ້ມັນຕ່ຳແຮງຢູ່ນະ ພີ່ນ້ອງເອີຍ ເດີນມານີ້ ທາງຊ່າງເພິ່ນກໍຊິດຶງໄປຕໍ່ສາຍຢູ່ພຸ້ນແຫຼະ ພີ່ນ້ອງເອີຍ ຢູ່ບ່ອນແບ່ງໄຟພຸ້ນ ພີ່ນ້ອງເອີຍ. ເອົາ ເດັກນ້ອຍກໍປະໂຕ ພີ່ນ້ອງເອີຍ ເອົາ ຂໍໂທດຂໍອະໄພນຳ ນີ້ພີ່ນ້ອງເອີຍ ເພິ່ນກໍດຶງໄປຕາມສາຍໄຟໂຕນີ້ແຫຼະພີ່ນ້ອງ. ດຶງມາຮອດນີ້ກໍສາຍມັນສຸດກ່ອນພີ່ນ້ອງເອີຍ ມັນຊິຕໍ່ສາຍໃໝ່ ຕໍ່ ອັນນີ້ແປງເສົາໃໝ່ເນາະ. ສະບາຍດີເດີ ສະບາຍດີ ສະບາຍດີອ້າຍແກ້ວ. ສະບາຍດີ ເປັນຈັ່ງໃດຄວາມຮູ້ສຶກມື້ນີ້? ດີໃຈ ຊິໄດ້ເຂົ້າໄຟແບບວ່າ ໂດຍ ຖາວອນແລ້ວບັດນີ້. ໂດຍ ດີໃຈ ດີໃຈຫຼາຍ ວັນທີ່ລໍຄອຍກໍມາເຖິງເນາະ. ໂດຍ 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 ພີ່ນ້ອງເອີຍ ຊ່າງເພິ່ນກໍຊິດຶງແລ້ວພີ່ນ້ອງເອີຍ ບັດນີ້ ດຶງສາຍໄຟກ່ອນ. ອັນນີ້ກໍຊິໄດ້ແປງໃໝ່ເນາະພີ່ນ້ອງ. ມັນດອກບໍ່ຫະ? ບໍ່ດອກເນາະພີ່ນ້ອງເນາະ ໄມ້ແກ່ນ ແຕ່ວ່າເພິ່ນຊິເຮັດອັນນີ້ໃໝ່ ໃສ່ໄມ້ຄ້ຳໃໝ່ ໃຫ້ມັນສູງຂຶ້ນອີກທີໜຶ່ງ. ໂອ້ ຊິຕອກເສີມຂຶ້ນໄປໃຫ້ມັນສູງ ມັນຕ່ຳແຮງນີ້. ສູງຂຶ້ນອີກໜ້ອຍໜຶ່ງພີ່ນ້ອງເອີຍ ຖ້າເພິ່ນຕອກໄດ້ ຕ້ອງຂຶ້ນໄປຈັບສອງຄົນບໍ່? ອັນຕະລາຍອີ່ຫຼີພີ່ນ້ອງເອີຍ. ຄັນໄດ ນີ້ແຫຼະ ມາລຸ້ນກັນຕອນນີ້ແຫຼະພີ່ນ້ອງ ເປັນຕາຢ້ານ. ລະວັງເດີ. ອັນນີ້ຕອກແລ້ວລະບໍ່? ຮູມັນນະ. ໂອ້. ທາງຊ່າງມັນກໍຊິຕອກຕໍ່ເສົາພີ່ນ້ອງເອີຍເນາະ. ຄົນສອງຄົນໄດ້ບໍ່? ຢ້ານມັນໄດ້ ມັນບໍ່ມີຄົນຈັບໃຫ້ອີກພີ່ນ້ອງ. ເອົາ ບໍ່ຕົກນະ ຂຶ້ນລົດເຈົ້າໄປ ທັງສາມສີ່ຄົນຈັບໄປ ລົມນີ້ມັນ ລົມນີ້ແຫຼະ ລະເຣງກອກ ລົມກໍອັນຕະລາຍເຕີບແມ່ນນີ້. ແຕ່ວ່າແຫຼະກອກມັນແກ້ບໍ່? ເອົາເລີຍ. ໂອ້ ໂອ້ ຕອກໄດ້ຈັບເຈື່ອພີ່ນ້ອງ. ໂອ້ ມັນປູບໍ່ດີເນາະ. ຕ້ອງໃສ່ສາມດອກພີ່ນ້ອງເອີຍເນາະ ເພາະເພິ່ນຊິເອົາໄມ້ຍົກຂຶ້ນໄປພຸ້ນອີກພີ່ນ້ອງເນາະ ເພາະໃຫ້ມັນໄດ້ສູງຂຶ້ນໄປອີກແດ່ເນາະ ເພາະວ່າສາຍໄຟມັນຕ່ຳແຮງເລີຍພີ່ນ້ອງ. ຢ້ານແບບຄົນແບບເຂົາເອົາພ້າມາສັບບໍ່ ຫຼືວ່າອັນງົວຄວາຍມັນຜ່ານເນາະ ມັນຕ່ຳແຮງເລີຍພີ່ນ້ອງ. ອັນນີ້ ພີ່ນ້ອງເອີຍ ເພິ່ນກໍຂຶ້ນໄປໃສ່ຂ້າງນັ້ນເນາະ. ຊິເໜັງຂຶ້ນ ເພາະມັນຕ່ຳແຮງພີ່ນ້ອງເອີຍ ຊາຍ ເພິ່ນຕ້ອງດຶງຂຶ້ນມາອີກ. ພີ່ນ້ອງເອີຍເນາະ ທາງຊ່າງໄຟເພິ່ນກໍຕໍ່ໄຟຢູ່ພີ່ນ້ອງ. ປັນນະ ຕະຫຼອດ ຕະຫຼອດນັ້ນຂີ່ໄໝ ມັນໄດ້ຕະເມນ ຕະປູມນະ. ຕົວກໍຕົວມັນເດີງຢູ່ທົ່ງເນາະ ສະກອດ. ໄປເອົາອີກປະ ເອົາມາເບິດຖົງເລີຍເນາະ. ໂອ້ ມັນຕ້ອງເອົາໃສ່ສະກອດດຳເລີຍເນາະ. ໂຕນີ້ພອນມັນດຶງເຄັ່ງຂາດບໍ່ໄດ້ໂຕນີ້ເນາະ ໂຕນີ້ນີ້ ບໍ່ມີຂາດ ເຂົາຕໍ່ຢູ່ແລ້ວ. ອັນນີ້ອັນໃດ? ອັນນີ້ສູດຕໍ່ຂອງມັນໂດຍຕົງແມ່ນບໍ່? ແມ່ນຕົວລົມບໍ່ໄດ້ເຫັນຕໍ່. ຕົວນັ້ນກໍເຮົາຕໍ່ ນະ. ອໍ. ນີ້ເນາະພີ່ນ້ອງເອີຍ ວິທີການຕໍ່ສາຍໄຟຂອງເພິ່ນພີ່ນ້ອງເນາະ. ມີແຕ່ເອົາສະກອດພັນມັນເນາະ. ແມ່ນ. ສະກອດພັນເລີຍພີ່ນ້ອງເອີຍ. ນະພີ່ນ້ອງເອີຍ ການດຳເນີນການຕໍ່ພີ່ນ້ອງເອີຍເນາະ. ທາງຊ່າງເພິ່ນກໍ ມັນຕ້ອງດຶງເຄັ່ງໆ ເພິ່ນ. ຈົນຄ່ຳພີ່ນ້ອງເອີຍເນາະ ຈົນມືດຈົນຄ່ຳ. ພີ່ນ້ອງເອີຍ ດຶງກັນຈົນຄ່ຳຈົນມືດເນາະບາດນີ້. ອໍ ໂທ້ ດຶງແຕ່ 3-4 ໂມງແລງພີ່ນ້ອງເອີຍເນາະ. ນີ້ ບັນຍາກາດຍາມຄ່ອຍຄ່ຳພີ່ນ້ອງເອີຍ. ອັນນີ້ກໍເປັນຫຼັກສຸດທ້າຍແລ້ວພີ່ນ້ອງເອີຍເນາະ. ນີ້ກໍເປັນຫຼັກເສົາໄຟຟ້າບາດນີ້ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍເນາະ ມັນກໍຄ່ຳແລ້ວພີ່ນ້ອງເນາະ ຈົນຄ່ຳຈົນມືດແລ້ວພີ່ນ້ອງເອີຍ. ເອົາ ເຮົາກໍຊິໄດ້ໄປຕິດຕາມຕອນເພິ່ນແລ້ວເນາະພີ່ນ້ອງ ແລ້ວກໍຈັ່ງຊິໄດ້ຈ່າຍເງິນເພິ່ນເນາະພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ໄປຕິດຕາມຕອນມັນແລ້ວເລີຍພີ່ນ້ອງ. ໂອເຄ ພີ່ນ້ອງເອີຍເນາະ ໃນທີ່ສຸດກໍເສັດເປັນທີ່ຮຽບຮ້ອຍເນາະ. ກໍພໍດີມີຈັກດອກດອກໄຟ? ສີ່ດອກ. ສີ່ດອກພີ່ນ້ອງເອີຍ ເສັດເນາະ. ອັນນີ້ກໍຄືຂ້າງບົນພີ່ນ້ອງເອີຍ ຂ້າງລ່າງຫ້ອງນ້ຳນັ້ນແຫຼະເນາະ. ແມ່ນ ຫ້ອງນ້ຳ ເຮືອນຄົວ ເຮືອນຕາລາງ. ໂດຍ ເພິ່ນກໍເຮັດຄັກອີ່ຫຼີ ຕໍ່ໄປພຸ້ນ ຕໍ່ໄປຫຼາຍບ່ອນເນາະ. ຫຼາຍບ່ອນ. ສີ່ເສັ້ນເນາະພີ່ນ້ອງ ສີ່ເສັ້ນຫ້າເສັ້ນເລີຍເນາະ. ຕົວສຽບຕົວໄດນ້ຳແດ່. ຄັກ ເພິ່ນເຮັດໃຫ້ຮຽບຮ້ອຍຄັກອີ່ຫຼີເນາະພີ່ນ້ອງເນາະ. ກໍຄືວ່າເສັດເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ທາງວາລາກໍຊິໄດ້ໄປຈ່າຍເງິນກ່ອນເນາະ ຈ່າຍເງິນໃຫ້ເພິ່ນກ່ອນເນາະ. ໄປ ຊ່າງລົງໄປຮັບເງິນຢູ່ຂ້າງລ່າງເລີຍເນາະ. ມັນກໍຊິຖືກຢູ່ທັງເບິດ 11 ລ້ານເນາະພີ່ນ້ອງ. ຊ່າງເພິ່ນກໍເບີກໄປແລ້ວ 2 ລ້ານ 5 ພີ່ນ້ອງເອີຍ. ໂດຍ ໂດຍ ໂດຍ. 8 ລ້ານ 5. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ໂອເຄ ພີ່ນ້ອງເນາະ ຂັ້ນຕອນນີ້ກະຊິໄດ້ມາຈ່າຍເງິນເນາະ ຄ່າສ້າງເພິ່ນ ພີ່ນ້ອງເອີຍ ຄ່າໄຟເນາະ ຍັງເຫຼືອຢູ່ 8 ລ້ານ 5 ເນາະ. ເຈົ້າ ເອົາກ່ອນ 2 ລ້ານ 5. ໂດຍ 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 ໂດຍ. 11 ລ້ານ. ໂດຍ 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 ພີ່ນ້ອງເອີຍ 2 ລ້ານ 5 ຍັງເຫຼືອຢູ່ 8 ລ້ານ 5 ເນາະ. ໄຟເຂົ້າໄປແລ້ວ ຖືວ່າຄົບແລ້ວ ຊິມາແລ້ວແລ້ວ. ໂດຍ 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 ຖືວ່າແລ້ວເປັນທີ່ຮຽບຮ້ອຍເນາະ. ເປັນຈັ່ງໃດຄວາມຮູ້ສຶກສອງຜົວເມຍນີ້ເນາະ? ດີໃຈ. ໂດຍ ໂດຍ ໂດຍ. ໂດຍ ດີໃຈຫຼາຍ. ໂດຍ. ດີໃຈແລ້ວເນາະ. ໂດຍ. ເຈົ້າເດ້? ຕົວເອງ ດີໃຈ. ໂດຍ. ຖືວ່າດີໃຈສຸດໆແມ່ນບໍ່ນີ້? ໂດຍ. 100% ແຫຼະ. ໂດຍ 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 ພີ່ນ້ອງເອີຍເນາະ. ໄປຫ້ອງນ້ຳກໍມີ ເຮືອນຄົວກໍມີ. ມີຄົບໝົດເລີຍເນາະ. ໄດນ້ຳມັນກໍມີ ໃສ່ເບຣກເກີໃຫ້ຂ້າງແນ່. ພຸ້ນ ພີ່ນ້ອງເອີຍ ເພິ່ນກໍໃສ່ເບຣກເກີໄດນ້ຳໃຫ້ຮຽບຮ້ອຍ. ຖືວ່າເພິ່ນເຮັດຄັກນະ ພີ່ນ້ອງເອີຍເນາະ ທາງຊ່າງເພິ່ນ ໂດຍ ເນາະ ເພາະວ່າອັນເຮືອນຄົວແດ່ເນາະ. ໂດຍ. ເພິ່ນຕໍ່ໄປໃຫ້ຄົບເບິດທຸກບ່ອນເລີຍເນາະ. ຖືວ່າສະດວກສະບາຍເລີຍບາດນີ້ເນາະ. ໃນຄວາມສະດວກສະບາຍຄັ້ງນີ້ກໍເນາະ ກະຊິເປັນໃຜໄປບໍ່ໄດ້ເນາະ ຜູ້ທີ່ວ່າເພິ່ນອຸປະຖຳຄ້ຳຊູມາເນາະ ກະເປັນຜູ້ໃຫຍ່ທັງສອງທ່ານ ພີ່ນ້ອງເອີຍເນາະ ກະຄືຜູ້ທີ່ໃຫ້ຄວາມຊ່ວຍເຫຼືອມາຕະຫຼອດເນາະ ກະຄືທາງອັນແມ່ຕູ້ເນາະ USA ແລ້ວກະທາງອັນແມ່ທ່ອນແກ້ວເນາະ ເພິ່ນຊ່ວຍເຫຼືອທາງຄອບຄົວເຈົ້າມາຕະຫຼອດເດີ ພີ່ນ້ອງ. ກະຈົນເຖິງຮອດຄ່າໄຟ ພີ່ນ້ອງເອີຍເນາະ ເພິ່ນກະບໍ່ໄດ້ຖິ້ມບໍ່ໄດ້ປະເນາະ. ໂດຍ. ກະຖືວ່າເພິ່ນມີຈິດໃຈທີ່ແບບວ່າເຜື່ອແຜ່ ພີ່ນ້ອງເນາະ. ໂດຍ. ມີຈິດໃຈທີ່ຢາກຊ່ວຍຊຸມເຈົ້າເດີ. ໂດຍ. ຄືເພິ່ນເປັນຜູ້ມີພະຄຸນຂອງຊຸມເຈົ້າເດີ. ໂດຍ. ເອົ້າ ພີ່ນ້ອງເອີຍເນາະ ເພິ່ນທີ່ຜ່ານມາກະເພິ່ນເມດຕາສົງສານ ພີ່ນ້ອງເອີຍ. ໂດຍ. ຊ່ວຍເຫຼືອຈົນໄດ້ເຮືອນໄດ້ຊານເນາະ. ໂດຍ. ໄດ້ດິນ ແລ້ວກະຜູ້ໃຫຍ່ອີກຫຼາຍໆທ່ານ ພີ່ນ້ອງເອີຍເນາະ. ແຕ່ວ່າໜັກສຸດກະໃນນີ້ກະມີແມ່ທ່ອນແກ້ວເນາະ ທີ່ວ່າຊ່ອຍໃຫຍ່ໆສຸດ ແລ້ວກະມີທາງອັນແມ່ຕູ້ USA ເນາະ ຕໍ່ມາ ແລ້ວກະຜູ້ໃຫຍ່ທາງບ່າວພອນ ເພິ່ນກະຊ່ອຍຢູ່ປະມານ 1000 ໂດລາ ຊື້ດິນ ພີ່ນ້ອງເອີຍເນາະ ອັນນັ້ນໃນເຮືອນຂອງອັນບໍ່ແກ້ວ ແລ້ວກະຕໍ່ມາກະເປັນແມ່ຕູ້ຊື້ເພີ່ມອອກໄປອີກເນາະ ແລ້ວກະຖົມດິນ ພີ່ນ້ອງເອີຍເນາະ ທັງຖົມດິນ ທັງອັນຊື້ດິນເພີ່ມອອກໄປອີກເນາະ. ໂດຍ. ກະເປັນຜູ້ໃຫຍ່ທາງອັນແມ່ຕູ້ເນາະ ກະແມ່ທ່ອນແກ້ວ ກະເພິ່ນກະຊື້ໄມ້ ຊື້ເສົາ ຊື້ໄມ້ສອງໄມ້ເສັ້ນ ເພິ່ນກະເບິດຫຼາຍພັນເດີ ໃນງົບໃນເຮືອນຂອງເຈົ້ານີ້ ກະຄືຂອງແມ່ທ່ອນແກ້ວເນາະ ແລະຕໍ່ມາກະເຂົ້າໄຟນີ້ແຫຼະ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ຊິໃຫ້ເພິ່ນຂອບບຸນຂອບຄຸນຜູ້ໃຫຍ່ທັງສອງທ່ານເລີຍເນາະ. ຂອບບຸນຂອບຄຸນເດີແມ່ຕູ້ ແມ່ທ່ອນແກ້ວ ທີ່ຊ່ວຍເຫຼືອຄ່າໄຟ ໃຫ້ ໂດຍ ຄອບໄຟຟ້າໄດ້ມາແລ້ວ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ອາຍຸຂວັນຍືນເດີ ສາທຸ. ຂອບຄຸນ ຂອບຄຸນແມ່ທ່ອນແກ້ວກັບແມ່ຕູ້ເດີ ທີ່ຊ່ວຍເຫຼືອເອົາໄຟຟ້າເຂົ້າບ້ານເຮົາລຽບຮ້ອຍແລ້ວ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ພີ່ນ້ອງເນາະ ກະຖືວ່າອັນ ສຸເພິ່ນກະດີມົກດີໃຈຫຼາຍ ພີ່ນ້ອງເອີຍເນາະ ທາງວາລາກະດີມົກດີໃຈເນາະ ເຖິງແມ້ວ່າເພິ່ນຊ່ວຍນີ້ເນາະ ເພິ່ນກະວ່າອັນທາງທີມງານຢູທູບມາອາໄສຢູ່ໃນນີ້ ເພິ່ນວ່າເນາະ ເພິ່ນກະເລີຍເຫັນໃຈເນາະ ແລ້ວເພິ່ນກະຊ່ວຍເນາະ ເພິ່ນກະຊ່ວຍໃຫ້ ເພິ່ນກະບອກວ່າອັນ ຊ່ວຍໃຫ້ພໍໄດ້ສະດວກສະບາຍເນາະ ເພິ່ນບອກ ເພິ່ນກະບອກຕະຫຼອດ ເພິ່ນກະ ວາລາກະດີມົກດີໃຈຫຼາຍ ພີ່ນ້ອງເອີຍເນາະ. ກະຖືວ່າຜູ້ໃຫຍ່ເພິ່ນກະບໍ່ໄດ້ຊ່ວຍແຕ່ບໍ່ແກ້ວເນາະ ທີ່ຜ່ານມາເພິ່ນກະຊ່ວຍທັງວາລານຳ ຜູ້ໃຫຍ່ທັງສອງທ່ານນີ້ ຄືວ່າເປັນຜູ້ມີພະຄຸນຂອງທາງວາລາຫຼາຍ ພີ່ນ້ອງເອີຍ ເປັນຜູ້ໃຫຍ່ ຫຼືວ່າເປັນແມ່ທີ່ວາລາເຄົາລົບນັບຖື ແລະ ເປັນຜູ້ມີພະຄຸນຂອງວາລາຫຼາຍທີ່ສຸດເນາະ ພີ່ນ້ອງ. ຂໍໃຫ້ທັງແມ່ທັງສອງທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ປາສະຈາກໂລກໄພໄຂ້ເຈັບ ພີ່ນ້ອງເອີຍເນາະ ມີອາຍຸໝັ້ນຂວັນຍືນເນາະ ສາທຸ ລ່ຳລວຍເງິນທອງເດີ ເງິນທີ່ຊຸມເຈົ້າທານມາທຸກດອນລາ ຫຼືວ່າທຸກກີບ ອັນທຸກບາດເນາະ ພີ່ນ້ອງ ຂໍໃຫ້ເປັນເງິນແກ້ວເງິນທິບ ພີ່ນ້ອງເອີຍ. ທານໄປແລ້ວໄຫຼຄືນມາຄືເກົ່າ, ທານມື້ເຊົ້າໄຫຼເຂົ້າມື້ແລງ, ໄຫຼເຂົ້າມາ 10 ເທົ່າ 100 ເທົ່າ 1000 ເທົ່າ 10000 ເທົ່າ ແສນເທົ່າ ລ້ານລ້ານເທົ່າ ເປັນມະຫາເສດຖີເດີ ສາທຸ ພໍ່ແມ່ເອີຍ. ເອົ້າ ໃຫ້ບ່າວແກ້ວນັບເລີຍ ນັບໃຫ້ເພິ່ນເລີຍເນາະ ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ 500,000. ນັບເປັນຄັດເລີຍບາດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ລົມມັນຊິເຮັດຊີວິດແຕ່ຄົນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ພໍດີເນາະ. ເອົາ ຄັດອັນນີ້ໃຫ້ເຂົາເບິ່ງ. ຫຼັກເວລາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂອເຄ ພີ່ນ້ອງເອີຍ 8,500,000 ເອົາ ຄົບເປັນທີ່ຮຽບຮ້ອຍເນາະ ເຮົາກໍຊິໄດ້ມອບໃຫ້ເພິ່ນເລີຍ. ພໍດີເພິ່ນກໍພາເອົາໄປຝາກ ໄປທາງການໄຟຟ້າເນາະ ພີ່ນ້ອງເນາະ. ຂອບໃຈເດີ ຂອບໃຈເດີອ້າຍເດີ. ໂດຍ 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 ຮຽບຮ້ອຍເນາະ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ເຮົາກໍຊິບໍ່ລົບກວນເພິ່ນແຫຼະ ເພາະວ່າເພິ່ນພາຢາກໄປ ພີ່ນ້ອງເອີຍເນາະ. ທາງວາລາກໍຊິໄດ້ອຳລາພາຈາກກ່ອນ ເພາະວ່າວາລາຊິໄດ້ເຂົ້າໄປທາງນາປາຊູຕໍ່ ພີ່ນ້ອງເອີຍ. ມັນຊິສວຍແຫຼະ ພີ່ນ້ອງເອີຍ. ຕອນນີ້ກໍປະມານທ່ຽງແລ້ວ ພີ່ນ້ອງເນາະ. ວາລາກໍຊິຂໍຕົວອຳລາກ່ອນ ພີ່ນ້ອງເອີຍ. ໄປພົບພໍ້ກັນຢູ່ທາງບ້ານນ້ອງຕຸ້ຍຕໍ່ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ. ພໍ້ກັນໃໝ່ ພີ່ນ້ອງ ບາຍບາຍ.